ທອດໝູກະທຽມ ທອດໝູກະທຽມພີ່ນ້ອງ ມື້ນີ້ນະ ມາເດີ. ໃກ້ຊິໄດ້ກິນແລ້ວ. ສຳເລັດພີ່ນ້ອງ ໝູກອບໆ ຫອມ ຂີງກັບຜັກກະທຽມເນາະ. ມາ ວັນນີ້ຊິມາຕຳໝາກຫຸ່ງ ຕຳໝາກຖົ່ວເນາະ. ຕຳໝາກຖົ່ວພີ່ນ້ອງ ມື້ນີ້ເດີ ຢູ່ເຮືອນຄົວຄົກຄືເກົ່າ. ໂອ້ ມື້ນີ້ຕຳໝາກຖົ່ວເອງ. ເຕັມຄົກເລີຍອະ. ກິນສະໄຕບ້ານນອກ ກິນສະໄຕແບບວ່າບ້ານນອກເອງ. ມັກແບບໃດກໍເຮັດກິນພີ່ນ້ອງເອີຍ. ມັກແບບໄຮໂຊກໍກິນແບບໄຮໂຊ, ມັກແບບບ້ານນອກກໍກິນແບບບ້ານນອກ, ແຕ່ວ່າເຮົາມາແຕ່ບ້ານນອກ ເຮົາຕ້ອງກິນແບບບ້ານນອກ. ແຕ່ວ່າເຮົາຈະຊິບໍ່ໃສ່ໝາກນາວເນາະ, ມື້ນີ້ບໍ່ໃສ່ໝາກນາວ. ໃສ່ກໍດີເດ້ເວີຍ, ໝາກນາວກໍຫ່ຽວ ໃສ່ຕູ້ເຢັນດົນໂພດ, ແຕ່ວ່ານ້ຳມັນຫຼາຍພີ່ນ້ອງເອີຍ. ສຸດຍອດເລີຍ ມາ. Oh no! ໂອ້ຍ ສ່ຳຊິກິນ ຕຳໝາກຖົ່ວກັບທອດໝູ ທອດໝູເຄັມ. ແກງອາຕຳ ຊີມເບິ່ງ. ໄປກິນນຳກັນ. ສະບາຍດີພໍ່ແມ່ພີ່ນ້ອງ, ມື້ນີ້ມາພົບພໍ້ກັບຂ້າພະເຈົ້າ ວ່າບ້ານນອກຄືເກົ່າ. ມື້ນີ້ຕຳໝາກຖົ່ວ. ກ້ອງເຮົາມັນບໍ່ໂຟກັສເດີພີ່ນ້ອງເດີ. ນີ້ ມາ ອັນນີ້ທອດໝູ. ມາ ບາດນີ້ກິນເຂົ້ານຳກັນ. ຜັກກໍມີ ຜັກກາດນາ ແລ້ວກໍຜັກຊີ ຫອມບົ່ວ ຫອມປ້ອມ ມີຄົບເລີຍເນາະ. ມາ ກິນເຂົ້າກ່ອນ ຈັ່ງຄ່ອຍລົມກັນໃໝ່ ອີ່ຫຍັງກໍໄດ້.